ເພິ່ນ. ນ້ອງນ້ອຍ ໂຕນັ້ນບໍ່ໄປແກ້ບໍ່? ໄປແກ້ງົວມາກ່ອນປະ. ຝາກບໍ່ຕຸນຖືໄວ້ໃຫ້ກ່ອນຫັ້ນ. ເອົາ ບໍ່ແມ່ນໄວ້ໃຫ້ອ້າຍບໍ່? ນີ້ ສະແດງວ່າພໍ່ຕູ້ນີ້ຍັງບໍ່ເຄີຍອັນຕັດໃບອັນລູໃຫ້ງົວກິນນະນີ້ ແມ່ນບໍ່? ບັດນີ້ແຫຼະ ໃບລູຊິຫ້ຽນບາດນີ້ ກິນເລີຍຕູ້ເອີຍ. ດີແຕ່ວ່າມັນຕ່ຳໆໜຶ່ງນະພີ່ນ້ອງເອີຍ. ໂອ້ຍ ເຈົ້າຈະຂຶ້ນສູງເລີຍເດີ ຕົກເລີຍເດີ. ແລ້ວລົດນັ່ງເຝົ້າງົວລາວຢູ່ພີ່ນ້ອງ. ໂອ້ຍ ເພິ່ນຮູ້ແລ້ວບາດນີ້. ນີ້ ເບິ່ງໂລດ ບໍ່ເຊື່ອເຮົາບາດນີ້. ນີ້ ເຈົ້າຫານງາໜຶ່ງສອງງານັ້ນ ງົວເຈົ້ານັ້ນ ບໍ່ໄດ້ເວົ້າ ໂອ້ໂຫ ແນມຫູຕັ້ງມາເລີຍ. ຊິບໍ່ຫາລ້ຽງຍາກແລ້ວບາດນີ້ ເບິ່ງຄັກແລ້ວ. ນັ້ນ ເອົາ ພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີກັນຕອນຍາມແລງໆ ຄ່ຳໆ ເດີພີ່ນ້ອງເດີ ແດດຮ້ອນໆ ເນາະ. ພໍດີທັງພໍ່ນ້ອງນ້ອຍ ລາວບໍ່ເຊື່ອ ລາວວ່າ ເຫັນບ່າວຕູນແນະນຳນີ້ແຫຼະ ນີ້ນາ ໃບລູອ່ອນນີ້ວ່າ ເອົາໃຫ້ເຫັນງົວເຈົ້າກິນໂລດນາວ່າ. ລາວກໍນັ່ງຄິດຢູ່ເຫິງເຕີບ. ລອງເບິ່ງກ່ອນນາ ຊະລາວວ່າ. ມັນລົດແຊບແທ້ໆ ເບິ່ງແດ່ ເບິ່ງແດ່. ບໍ່ຕ້ອງ ໄດ້ບໍ່ຍາມມື້ລະຫ້າກຳປັ້ນ. ໂອ້ຍເນາະ ຂອງແນວຊີ້ແຫຼະນີ້ ມີແຕ່ນູນດິນແຮ່ ມັນຊິໄປເຫຼັ້ມແນວໃດ? ບໍ່ຕິມັນແຫຼະ ອັນນີ້ກໍໄດ້. ນະ ໄດ້ອີກໄດ້ໂຕ 15,000 ລາວວ່າ ງົວເຖິກລາວສາມໂຕ. ສາມໂຕນີ້ກໍຕົກຢູ່ປະມານ 45,000 ກຳໄລໂຕ 15,000. ຮຶບ ໂອ້ໂກຍ ນີ້ຄຳ ຄືເວົ້າແຫຼະ ລາຄາງົວຄູ່ມື້ນີ້ພີ່ນ້ອງເອີຍ ນີ້ ໂຕນີ້ຢາກຕຸ້ຍແດ່ໜ້ອຍໜຶ່ງ ໂຕນີ້ ໂຕນັ້ນນີ້ຈ່ອຍ. ໂອເຄແລ້ວນີ້ກະຕູ້ເອີຍ ມື້ອື່ນແລ້ວກໍໃຫ້ມັນກິນໃໝ່. ມັນມື້ເຮົາໄດ້ບໍ່ ເຮົາກໍປັດ. ແມ່ນຫຍັງເຮົາກໍປັດນະ? ຫຍ້າ ຫຍ້າໃນທ້ອງມັນນັ້ນບໍ່? ໂອ້ ມັນບໍ່ໄດ້ແຫຼະ ບໍ່ມີຫຍ້າເນາະ. ໂພດກະໂພຍ ກະໂພດກະໂພຍ. ອຸບໄວ້ ໄວ້ກິນມື້ອື່ນເປັນຫຍັງ? ເອົາລົງກ່ອນ ເອົາລົງໄວ້ເລີຍບໍ່? ປາໂຕ ດີກ່ອນຊັ້ນພີ່ນ້ອງເອີຍ. ຢ້ານສັນພ້າຫຼຸດມາຫານະ. ນ້ອຍ ແກ້ມາແມ່ງົວໂຕນະ. ແກ້ມາແມ່ ມັນກິນໃບດູນີ້. ກຳລັງຊິງາມເລີຍນະ ເບິ່ງຄືນີ້ ຍ່າງມາ. ເອົາ ໄປກິນພຸ້ນ. ເຮັດ ສັນງອນບາດນີ້. ພໍແລ້ວບາດນີ້ ພໍແລ້ວຕຸ້ຍ ຢ່າໄປຂຶ້ນສູງໄດ໋. ເພິ່ນແຮງສຸຂະພາບບໍ່ດີ. ລົງມາ. ທີແລກອ້າຍວ່າລາວຊິມາຕອນເນື້ອງາມຕ່ຳຢູ່ໃດ໋. ໂອ້ຍ ລາວຂຶ້ນເລີຍ ລາວເຮັດເນາະ. ບໍ່ແມ່ນວ່າອັນນັ້ນເດີພີ່ນ້ອງເດີ ບໍ່ຕູນບໍ່ໄດ້ໃຊ້ລາວໃດ໋. ອັນນີ້ນະ ລາວຂຶ້ນເອງລາວ ອັນນີ້ນະ. ງາໄມ້ໃຫ້ງົວວ່າຊັ້ນ ເພິ່ນໂຕເພິ່ນ. ນ້ອງນ້ອຍ ຕົວນັ້ນບໍ່ໄປແກ້ບໍ່ ໄປແກ້ງົວມາກ່ອນປະ. ຝາກບ່າວຕຸນຖືໄວ້ໃຫ້ກ່ອນຫັ້ນ. ເອົາ ບໍ່ແມ່ນໄວ້ໃຫ້ອ້າຍບໍ່? ຕາຍ ເສຍໃຈເດ້. ສະບາຍດີເດີ. ໂດຍ ສະບາຍດີ. ໄປເອົາມາຕົວນະ. ໂຢ ກົກລູເດ້ ຫຼວງຫຼາຍເນາະ. ມີແຕ່ກົກລູເບິ່ງແດ່ ເຕັມໃສ່ຫຼາຍຢູ່ພີ່ນ້ອງເອີຍ. ລາວລົດນັ່ງເຝົ້າງົວເຖິກລາວຢູ່. ເຮັດຈັ່ງໃດເດ ງົວຂ້ອຍຊິຕຸ້ຍຊິພີລາວວ່າ. ພຸ້ນແຫຼະ ບ່າວຕູນກໍແນມເຫັນມີແຕ່ໃບລູອ່ອນນີ້ແຫຼະວ່າ. ດຽວບາດພໍຮູ້ວ່າມັນກິນໄດ້ແລ້ວ ໃສ່ເອົາ ໃສ່ເອົາບາດນີ້ ກົກລູລາວ. ນະ ແລ້ວກໍໄດ້ປະໂຫຍດພ້ອມນະຕູ້ເອີຍ. ເຮັດພື້ນເນາະ. ໂອ້ຍ ມາ ລົງມາບາດນີ້. ຈັບເຈືອໆເດີ. ຢ້ຳເດີ ບ່າວຕູນບໍ່ໄດ້ໃຊ້ລາວໄດ໋ພີ່ນ້ອງເອີຍ. ລາວຂຶ້ນຫາໃນງົວລາວເອງເດີ. ຈັກໜ້ອຍຊິວ່າເປັນນຳບ່າວຕູນແລ້ວ ໃຫ້ລາວຂຶ້ນ ບໍ່ແມ່ນເດີ. ບ່າວຕູນນະແນະນຳຊື່ ຄຳວ່ານີ້ວ່າ ໄປລູມັນກິນຢູ່ວ່າຫັ້ນນະ. ຄຳວ່າລູກຊາຍອັນລາວຢູ່ນັ້ນກໍລູກຊາຍລາວແຫຼະຂຶ້ນພີ່ນ້ອງເນາະ. ສຸຂະພາບຮ່າງກາຍແຂງແຮງແດ່. ໂອ້ ແລ່ນເລີຍບາດນີ້. ເຮັດ ເຮັດ ໂອ້ ຕາຍ ຕາຍ ຕາຍ. ໂອ້ຍ ຄັກ ຄັກປານຫຍັງເວົ້າຢູ່. ຂ້ອຍເວົ້າແລ້ວນະ ໃຫ້ມັນກິນ ໃຫ້ມັນກິນນີ້ໄດ້ເນາະ. ຫຍ້າຕາມຄັນນານີ້ມັນຊິໄປມີ ໄດ້ບໍ່ສ່ຳກຳປັ້ນນີ້ໃນທ້ອງມັນລາວວ່າ. ມັນກໍບໍ່ໄດ້ແຫຼະວ່າ. ບໍ່ກິນຫຍ້າກິນເຟືອງໄປແລ້ວມັນນະ. ແນວລາວເຮັດນະ. ບ່າວຕູນ ເຈົ້າວ່າໄດ້ບໍ່ໂຕລະໝື່ນນີ້? ຮະ? ໄດ້ບໍ່ໂຕລະໝື່ນນີ້? ຄືປັດຈຸບັນນີ້ບໍ່? ໂດຍ. ຢາກອືດແທ້ໆ ຂ້ອຍວ່າ. ຢາກອືດເນາະ. ລົງເນາະ. ຢາກອືດເດ້. ປະມານເຈັດແປດໄປ. ເຈັດແປດ. ລາວນັ້ນຢາກໄດ້ໂຕ ອັນໂຕໜຶ່ງ 10 ລ້ານລາວວ່າ. 10 ລ້ານ. ອໍ ບໍ່ໄດ້ດອກ. ຢາກຍາກ. ເຈົ້າ ເຈົ້າ 10 ລ້ານລາວວ່າ. 10 ລ້ານກໍປະມານ 15,000 ວ່າ. ແນ່ວ່າ ໂຕລະ 15,000 ບໍ່ໄດ້. ຢາກອືດ. ບໍ່ໄດ້ດອກ 10 ລ້ານ. ປີໜ້າຊິຊື້ 2 ປີໄດ້ລາວວ່າງົວ. ແຕ່ໂຕນັ້ນອາດຈະໄດ້ຢູ່ໂຕລະໝື່ນ. ຄຳບັກເຖິກລ່າງນະ. ໄດ້ຢູ່ໂຕລະໝື່ນ. ເອົາໃຫ້ພໍ່ໂຕ. ໂອ້ຍ ຊິຫຼຸດມືອ້າຍຊະດອກເນາະ. ລາວຊິບໍ່ໄດ້ກິນນະດອກ ບໍ່ແມ່ນຫຍັງດອກ. ເຮັດບໍ່ຄືເອລີເວົ້ານະ ນະ ພໍ່ຢູ່ກໍຫົດຖ້າພໍ່ນະ. ບໍ່ ໃຫ້ລາວກິນ ໃຫ້ ຫົດແລ້ວບໍ່? ບໍ່ເຫັນຫຼັກຖານ. ໃຫ້ລາວ ເອົາໄປຖ່າຍ ໃຫ້ລາວກິນກ່ອນເນາະ. ລາວເມື່ອຍເດ້ນະ ຂຶ້ນໄມ້ນະ. ໃຫ້ລາວກິນກ່ອນລະດັບແລກຫັ້ນນະ. ໂອ້ຍ ຢາງມັນ ຄືວ່າລາວບໍ່ເຄີຍເອົາໃຫ້ກິນບໍ່ຈັກ. ຂ້ອຍບໍ່ນັ່ງເວົ້າ ເຈົ້ານັ່ງເຝົ້າຊິຍາກຫຍັງວ່າ ຢາກໃຫ້ງົວເຈົ້າອີ່ມວ່າ. ໂອ້ ໃບດູມັນກິນໄດ້. ໃບລູໄດ້ຕູ້ເອີຍວ່າ. ເຫັນບໍ່ລາວຍ່າງໄປຜ່ານ ເບິ່ງຊະລາວວ່າ. ແບ້ ແບ້ ງົວ ກິນເບິດແລ້ວໃບດູ ປາກແລ້ວ ໃບດູອ່ອນນີ້. ແກ່ມັນເຫິງຢູ່ ມັນກໍບໍ່ກິນນັ້ນລະ. ແມ່ນ ນ້ຳເຢັນໆ ຕຸ້ຍ. ຊື່ນໃຈ ຊື່ນໃຈ. ກຳລູກຊາຍຢູ່ບືນກະຕົ້ນ ໃຫ້ລູກຊາຍຂຶ້ນໃຫ້ນະ ຕັດໄວ້ໃຫ້ຈັກງ່າຈັກໄຫຼ ແລ້ວກະສຳບາຍ. ອັນນີ້ບໍ່ໄດ້ນັບໄດ້ບາດນີ້ ສັງກະປັ້ນນັ້ນ ຫຍ້າມັນກິນລົງທ້ອງເຈົ້າເວົ້າຫາ. ໂອ້ ເຕັມຂີ້ໂພນເພິ່ນຢູ່ດອກ ເຕັມພຸງເພິ່ນຢູ່. ມັນສຳບາຍເລີຍນັ້ນ ຄັກແຫຼະ. ໂອ້ຍ ນ້ອຍຂຶ້ນ ນ້ອງນ້ອຍຂຶ້ນນີ້ສຳບາຍນີ້. ໂອ້ ສະໄໝແຕ່ກີ້ຄືວ່າຂຶ້ນກົກອີຊີເກັ່ງຢູ່. ແຕ່ກ່ອນເດ້ ແຕ່ດຽວນີ້ບໍ່ໄດ້ລະ. ບໍ່ໄດ້ບໍ່ ດຽວຍອມເດີ. ໜັກຫຍັງ? ໜັກກົ້ນ. ໜັກກົ້ນ. ໂອ້ຍເນາະ ເມື່ອຍນຳເດ້. ໄດ້ຢູ່ໄດ້ ຈັ່ງເວົ້າໜັກກົ້ນ. ໜັກອື່ນບໍ່ແຮງ. ໂອ້ຍ ເອົາ ກໍຕ່າງຕອນມັນເລີຍນີ້ເນາະ ບ່າວຕ້າເນາະ. ແຕ່ງກິ່ງເພິ່ນນະ ເວົ້າແລ້ວກະ ມັນບໍ່ງຳເຂົາ. ມັນບໍ່ງຳ. ຖາມຢູ່ໜ້ອຍ ແຊບບໍ່ເຈົ້າ? ແຊບບໍ່? ໂອ້ ແຊບໆ ມັນນະ ເບິ່ງນະ. ມັນບໍ່ຕອບ ເພາະວ່າປາກບໍ່ວ່າງມັນວ່າ ເນາະ. ເອົາວ່າງແຮງແລ້ວ. ໂອ້ຍ ກຳລັງກິນຄັກແລ້ວຊ່ຳນີ້. ໂອ້ ເນາະ ເອົາໄດ້ກິນແຕ່ເຟືອງແຫ້ງລາວກໍໄດ້. ໂອ້ ຫາແນວແຊບກໍບໍ່ມີ. ເຟືອງກໍເປັນກອງກໍບໍ່ວ່າເດ້. ເຟືອງຢູ່ນຳໄຮ່ນາ ບໍ່ລ່ອນຕົ້ນແຄນ ໄດ້ເປັນກອງ. ບໍ່ວ່າລະ ຂ້ຽວເຟືອງຂ້ຽວຫຍັງກໍໄດ້. ແມ່ນ. ໂອ້ ເອົາຕົວນັ້ນນະເນາະ ຄືວ່າໂຄງຮ່າງຢາກໃຫຍ່ກວ່າສອງໂຕນີ້ນີ້. ງົວນັ້ນຕົວໜຶ່ງໃຫຍ່ກວ່ານີ້ອີກ ໂຕເຫິກກວ່ານີ້ອີກ. ອາດຈະໄດ້ຕົວນັ້ນ. ເຕ້ຍ. ແຕ່ວ່າ ຕົວນັ້ນນະ. ແມ່ນ. ດຳ ດຳເບິດເລີຍ. ພໍ່ຄ້າ ດຳເບິດເລີຍ ເຂົາບ່ອນ ແມ່ນ ເຂົາເວົ້າວ່າມັກອີ່ຫຼີ ເຂົາກໍປະມານ 6,000. 6,000. ນີ້ບໍ່ໄດ້ແມ່ນວ່າເຈົ້າຂາຍງົວໃຫ້ລາວເດີ ວ່າຊິວ່າ ອ້າຍ ຢູ່ດີໆ ເຈົ້າຂາຍ. ບໍ່ແມ່ນ. ສົມມຸດ ເພາະວ່າພໍ່ລາວເວົ້າວ່າຢາກໄດ້ໂຕລະ 10 ລ້ານເດ້. ບໍ່ໄດ້ນະ. ເຮົາມັນຕາມທີ່ເຮົາເບິ່ງເນາະ. ອັນນະ ຄືລາຄາງົວປັດຈຸບັນນີ້ກໍຄ່ອນຂ້າງຈະຍາກແດ່ໜ້ອຍໜຶ່ງຫັ້ນແຫຼະ. ໄດ້ໂຕລະ 10 ລ້ານ ຫັນຫຍ້າໃຫ້ມັນ. ໂຕ ຖ້າ ໂຕ ມື້ເຊົ້າມື້ແລງເອົາກິນຍາມ. ໂຕເອີຍ ເອີ້ນໄດ້ວ່ານ້ອຍ ຄຳຕູ້ນີ້ລະບໍ່ຢາກຄານໃດ. ເຈົ້າ. ໄດ້ໆ ນ້ອຍ ເອີ້ນຖ້າພໍ່ນະ ພໍ່. ພໍ່ ງົວ ຖ້າສົມມຸດວ່າພໍ່ຄ້າເພິ່ນໃຫ້ 10 ລ້ານ ໃນລາຄາທີ່ເຈົ້າຕ້ອງການ ຂາຍຢູ່ບໍ່ນີ້? ໂລໜຶ່ງບໍ່? ຕາມທີ່ເຈົ້າຢາກໄດ້ນະ 10 ລ້ານ ຄືເຈົ້າເວົ້ານະ. ຂາຍ. ຫັ້ນ ລາວຢາກໄດ້ 10 ລ້ານໂຕໜຶ່ງ. 10 ລ້ານນີ້ຂາຍເລີຍ. 10 ລ້ານນີ້ຂາຍລາວວ່າ. ໃຊ້ມາຄືນັ່ງຫັ້ນເນາະ ປິ່ນງ່ອນໃສ່ກັນແທ້ນີ້. ແດງ ມານັ່ງພໍເຈືອກວ່າ. ບາດຮ້າຍເລີຍເດີ ບາດ. ບໍ່ຕີກັນບໍ່ເຮີ້ຍ? ບໍ່ຜິດຫຍັງລະວະ? ບໍ່ ເຮົາຢ້ານຜິດກົດຜິດຫຍັງຢູທູບເຮົານີ້ນະ. ຖາມກ່ອນໄດ້ ເຫັນວ່າກັນເນາະ. ເອົາເດືອນນີ້ ໄປເລີຍເນາະ. ໂອ້ ໄປຮຽບຮ້ອຍໂລດບໍ່ຕາເອີຍ. ແຮງອັນດຽວຊ້ຳເຮົາ. ໂກຍຄືກັນ. ດຽວເອົາຊ່ອງໃດມາລົງ. ຮຽບຮ້ອຍໂລດແຫຼະ. ພັກສົງການຍາວເດີແລ້ວ ເຮົາກໍຫຼັງສົງການແລ້ວ ບາດນີ້ເຂົາຮອດໄດ້ພັກ. ແມ່ນຫຍັງອີກ? ເບິ່ງຫາ ຢາກດູ. ຍິ້ມອີ່ຫຼ້າ ຍິ້ມ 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 ທາສົບ. ເອົ້າ ບໍ່ໄດ້ທາສົບເດ້. ໃຫ້ສົບແດງບໍ່? ຫື? ຕິດທົນໃດ ຕິດທົນໃດ. ລອງເບິ່ງ ລອງເບິ່ງ ບໍ່ ລອງເບິ່ງ ລອງເບິ່ງດູ. ໂອ້ຍ ໜຶ່ງ ໜ້ອຍໜຶ່ງ. ໃສ່ຈະດີ ລອງເບິ່ງໜ້ອຍ. ໂອ້ ມັນຕິດ ມັນໜຽວ. ສຳທາໃສ່ມືນີ້ເຊົາເລີຍ ມັນຜາດເດ້. ວ່າຢາງມັນຜາດ. ຕອນກູບິດທ້ອງແຕ່ເກົ່າ ລົງທອງແດງ ໃຜກໍລົງທອງແດງ. ໂດຍ. ຕາຍມື້ໜຶ່ງສອງສາມຄົນ ບາດ ກິນເປືອກອັນນີ້ເຊົາບໍ່? ກູມັນອອກມາບາດ ອອກໄປມື້ໜ້າບາດ ອອກໄປມື້ໜ້າ ອອກໄປມື້ໜ້າ ສອງພ້າໃສ່ຂູດແນວນີ້ນະ. ຂູດ ຂູດ ຂູດຕົ້ນລູນີ້ ຂູດຕົ້ນລູນີ້ແຫຼະ. ຂູດເອົາເປືອກມັນບໍ່ຕູ້? ຂູດເປືອກ ຂູດເປືອກຂູດກາບມັນນີ້ເນາະ. ຂູດອັນນີ້ມັນອອກໃສ່ອັນນັ້ນແຫຼະ ໃສ່ມົດແດງ ໃສ່ມົດແດງ ໃສ່ປາແດກ. ຕຳກິນບໍ່? ປາແດກ. ຕຳກິນບໍ່ ຫຼືວ່າແນວໃດ? ຕຳ. ຕຳເຕັມຄົກນັ້ນແຫຼະ ຄົກທີ່ດິນ. ຕຳແລ້ວເຮົາມາຂູດ ຂູດ ຂູດໃຫ້ມັນອ່ອນ ຕຳມັນຜາດ ມັນເຊົາໄດ້ ທ້ອງເຮົາໄດ້. ກູກໍເຊົາຍ້ອນເປືອກດູນີ້ນະ. ເຈົ້າຫັ້ນໃດ. ປີໃດອັນທີ່ວ່າເປັນນັ້ນນະ? ໂອ້ຍ ຜ່ານມາໄດ້ຈັກປີແຫຼະຕຸ? ຂ້ອຍຫັ້ນ ແມ່ນ ທີ່ວ່າອັນເພິ່ນເຈັບທ້ອງຊັ້ນບໍ່? ຕອນຄົນລົງຕາຍລົງທອງແດງ. ຈະໂທ ຢ່າພົບຢ່າພໍ້. ໂດຍ. ເຮົາບໍ່ມີແພດ ບໍ່ມີແພດ ບໍ່ມີຢາ ສະໄໝແຕ່ກີ້ເນາະ. ບໍ່ມີຢາ ບໍ່ມີຢາສັກ ບໍ່ມີ. ຕາຍ. ເຊົາຍ້ອນເປືອກດູນີ້ນະ. ໂອ້ຍ ໄປມື້ໜ້າມັນຂູດເປືອກດູນີ້ ນັ່ງຂູດນະ ມັນບິດທ້ອງ ບິດນັ້ນລົງທອງແດງ ທີ່ວ່າໃຜ. ພໍດີຂູດເປືອກດູ ເປືອກນັ້ນເຕັມຄົກ ມັນມາກໍຕຳ ຕຳໃສ່ສົ້ມມົດແດງ ສົ້ມມົດແດງ ສົ້ມມົດແດງ ໃສ່ສົ້ມມົດແດງກັບອັນນັ້ນ ປາແດກ ປາແດກ. ປາແດກອຶ່ງ ປາແດກອັນນັ້ນ. ປີ້ງເກືອປີ້ງນົວຊີ້ບໍ່? ມາແປ້ງນົວບໍ່ມີ. ອໍ. ບໍ່ມີ. ເວົ້າງ່າຍໆ ມີແຕ່ເປືອກລູ ແລ້ວກະກັບສົ້ມມົດແດງ ແລ້ວກະປາແດກ ສາມຢ່າງນີ້. ຕຳບາດນີ້ ຕຳ ຕຳ ເວົ້າງ່າຍໆ ຄືເຮົາກິນໝ້ຽງກິນສົ້ມນີ້ນະ ນີ້ເນາະ. ຂໍໂທດນຳ ທັງປຸ້ນທັງນີ້ບິດຢູ່ແລ້ວ ບິດຢູ່ ติ้ວຢູ່ແລ້ວ. ກິນ ຕຳຂະໜົມຄັກໆ ແລ້ວມາກິນ ຍັດເຂົ້າ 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 ເຊົາໄດ້ບັດເລີຍໄດ໋. ມັນເອືອດເອງ ເຊົາເອງ. ກິນຈັກຄັ້ງຫັ້ນນະ? ເທື່ອດຽວ ເທື່ອດຽວເທົ່ານັ້ນ ເທື່ອດຽວ. ຢູ່ເລີຍ. ໝົດ ພໍດີໝົດຄົກ ຢູ່ເລີຍ. ເຊົາເສີຍ. ເຊົາເສີຍ. ນີ້ ຂອງຖ້າຄູ່ມື້. ຫັ້ນ ຖືວ່າເປັນເຄັດລັບເລີຍເດ້ນີ້ ເນາະ. ຖ້າວ່າກ່ຽວເປັນພະຍາດທີ່ຄືທາງພໍ່ຕູ້ລາວເວົ້ານີ້ ແມ່ນໃຊ້ຢາໂຕນີ້ໂລດ. ສູດນີ້ໂລດ. ທ້ອງແດງທ້ອງອັນນີ້ໄດ໋. ອັນນີ້ ມັນເປັນນຳຫຼາຍຄົນຕື່ມໄດ໋ ເຊົາໄດ໋. ອັນນີ້ນີ້ບໍ່ແມ່ນວ່າທາງອື່ນທາງໄກ ເກີດຈາກຕົວເອງ. ເກີດຈາກຕົວເອງ. ພິສູດດ້ວຍຕົວເອງ. ຕົວເອງ. ຕົວເອງເປັນເນາະ. ເປັນ. ກິນລະເຊົາ. ເຊົາ. ຮ້ອນເມື່ອຍກິນແຫຼະ. ເມື່ອຍກິນເມື່ອຍຫຍັງ ອອກໄປນາກັນ ຖ້າຂູດ ຂູດ ຂູດອ່ອນໆ ກິນແລ້ວມັນພໍດີ. ອັນວ່າ ເຕັມຄົກເລີຍ. ອັນວ່າອັນນີ້ນີ້ເຮັດໄດ້ຈັ່ງຮູ້ ຄືມີຜູ້ບອກບໍ່ ຫຼືວ່າແນວໃດ? ບໍ່ມີຜູ້ບອກ. ຄິດໄດ້ບໍ່? ຄິດໄດ້ເອງ ຄິດໄດ້ເອງ. ຕຳໃສ່ປາແດກ ໃສ່ມົດແດງ ໝາກ ໂດຍ ໃສ່ ຕຳສົ້ມ ມັນຈັ່ງດີທ້ອງເຮົາ. ມັນເລີຍເຊົາໄດ໋ ປຸດໂລດໄດ໋. ນີ້ ຊ້ຳປິດຖິ້ມ ໂອ້ ໂອ້ຍ ວ່າຊະ ຂາດບໍ່ໄດ້ຕາຍນຳໝູ່ ຊັ້ນແລ້ວ. ຊັ້ນລະ ໂອ້ຍເນາະ. ໂອ້ ອັນທີ່ວ່າເປັນກັບໂລກອັນແບບຊີ້ນັ້ນ ອັນຕາຍໄປຈັກຄົນຫັ້ນນະ? ຕາຍຫັ້ນບໍ່? ອ້າວ ໂອ້ຍ ມັນບໍ່ເວົ້າ ມື້ສອງມື້ສາມ ວ່າ ຄົນມື້ສອງ ເພິ່ນຈົນຂີ້ຄ້ານໄປຖິ້ມເນາະ ເວົ້າແລ້ວຜູ້ຈົນປົບຢູ່ໄຮ່ຢູ່ນາໃຜນາມັນ. ມັນບໍ່ມີຢາ ກໍເຊົາຍ້ອນເປືອກດູນີ້ແຫຼະ ຕຳໃສ່ມົດແດງ ໃສ່ອັນນັ້ນ ໃສ່ມົດແດງ ໃສ່ປາແດກ ຄັກແນ່ດີຊະ ເຊົາ ເກືອບກະເພາະເນາະ. ຊິວ່າແລ້ວກັນ ເປັນຢາແກ້ວ່າຊັ້ນຊະ ເປັນຢາແກ້ ສະເພາະໂລກນີ້ເນາະ. ທຳແນວອື່ນກໍບໍ່ຮູ້ຄືກັນເດ້ພີ່ນ້ອງ ກໍບໍ່ຕົ້ນກໍໄດ້. ແຕ່ວ່ານີ້ກໍຖືວ່າ ເຂົາບໍ່ມີຢາ ຖືວ່າໄດ້ຜົນນະ. ໄດ້ຜົນ ເລີຍມາເລົ່າມາເວົ້າສູ່ຟັງ ເວົ້າສູ່ຟັງ. ຜູ້ບໍ່ພໍແຫຼະ ເວົ້າສູ່ຟັງ. ອັນນີ້ມັນເກີດກັບໂຕລາວເອງເດ້ພີ່ນ້ອງ ເກີດກັບໂຕ ແລ້ວກໍເລີຍເວົ້າໄດ້ຫັ້ນນະ ເວົ້າໄດ້. ບໍ່ໃຫ້ໄປຕົວະນະເນາະ. ບໍ່ໃຫ້ໄປຕົວະ ບໍ່ໃຫ້ໄປຕົວະ. ຍອມຮັບຢູ່ພີ່ນ້ອງເອີຍ ກົກດູລາວນີ້ກໍຫຼາຍຕົ້ນເດ້. ຫາກແຕ່ວ່າເອົາອີ່ຫຼີນີ້ມັນແມ່ນຢູ່ບໍ່ຂອງນາເຈົ້າ? ຂອງຜູ້ເຖົ້າ ຂອງພໍ່ເຖົ້າເນາະ. ນີ້ໆ ລາຄາໄຮ່ນາຂຸດໄປ. ນັ້ນກໍບໍ່ສວນໝາກພິກ ຍັງບໍ່ໄດ້ຂຸດ ເພິ່ນໃຫ້ຂຸດເພິ່ນກໍໄດ້ ຂອງພໍ່ເຖົ້ານີ້ ຕົ້ນດູ ເພາະວ່າແຕ່ຄືດຽວນີ້ນີ້ບໍ່ເວົ້າດອກ ພຸ້ນແຫຼະ ອັນເຊັ່ນລູກເຊັ່ນຫຼານໄປພຸ້ນແຫຼະ ເວົ້າພື້ນນັ້ນເນາະ ຄຳວ່າຢາກຂາຍກໍໄດ້. ຢາກໃຫ້ມັນໃຫຍ່ຫັ້ນນະ. ແມ່ນ. ລາຄາແພງ ຄືຊ່ຳນີ້ນີ້ບໍ່ແມ່ນເວົ້າດອກນີ້ ໄມ້ດູ່ ຄືທາງ ດີໄດ໋ ເຮົາເຮັດຫຍັງລະມັນມອດບໍ່ກິນເດ້. ກິນ ເຊັ່ນວ່າວິດມອກແຫຼະ ຄືທາງນ້ອງນ້ອຍນີ້ ກໍຍັງຄິດແລ້ວຄິດອີກຢູ່ນີ້ ຈັກຊິໄດ້ຂາຍຫຼືບໍ່ ກໍບໍ່ແມ່ນເຊັ່ນລູກພຸ້ນ ເຊັ່ນລູກ ເຊັ່ນລູກເຊັ່ນຫຼານໄປພຸ້ນ. ມັນຈັ່ງຊິໄດ້ໃຫຍ່ ມັນຈັ່ງຊິໄດ້ຂາຍຫັ້ນນະ. ເຮັດເສົາເຮັດຫຍັງກໍຄັກ. ໂອ້ຍ ມັນກໍສຸດນຳໄມ້ດູ່ແຫຼະຕູ້ເອີຍ ສຸດຍອດເລີຍແຫຼະ. ເອົາ ຄືຊິຮູ້ລະບາດນີ້ເນາະ. ມື້ອື່ນເຊົ້າບໍ່ຢາກໄປລ້ຽງ ກໍລູກຊາຍມາກໍໃຫ້ເພິ່ນຂຶ້ນນະ ຕົ້ນໃດຕ່ຳໆນີ້ ແມ່ນ ໃບລົກໆນັ້ນກໍຫານລົກງ່າສອງງ່ານັ້ນກໍຊິແລ້ວນີ້. ໂອ້ຍ ສຳບາຍນີ້. ໂອ້ ມ່ວນໃສ່ ມ່ວນໃສ່ບາດນີ້. ເບິດເທົ່ານັ້ນແຫຼະ ຄັກບໍ່ຄັກ. ໄປຊະ ບາດນີ້ເຮົາເມືອກ່ອນເດີ ບາດນີ້ເດີ ເຈົ້າ ກັບກ່ອນ ເຈົ້າ ຢູ່ດີມີແຮງ ເຈົ້າ ເຈົ້າ ສະບາຍດີ ສະບາຍດີ. ໂດຍ ມື້ໜ້າພຸ້ນລະເນາະ. ງົວໃຜ ງົວແມ່ໃຜມານະເລຢູ່ນີ້. ມັນຈະໄດ້ລູກແລ້ວເດ້ນະ. ນີ້ຄັກປານຫຍັງບາດນີ້ເນາະ. ໂອ້ຍ ລາຍການ ລາຍການ ພີ່ນ້ອງເອີຍ. ຮະ ງົວເດິກ ໄວລູກຍັງຫຼາຍຢູ່ກະ. ແມ່ຕົ້ນນີ້ກໍໄດ້ພີ່ນ້ອງເອີຍ ຫຼາຍພ້ອມນີ້ ນີ້ ແຕ່ລະຕົ້ນ ອັນຕັດລົງມານີ້ກໍໄດ້ພື້ນພ້ອມນີ້ ສີນໄວ້ເນາະ. ໄປພີ່ນ້ອງເອີຍ ທາງບ່າວຕູນຂໍຕົວຈົບຄລິບ ປິດຄລິບກ່ອນເນາະ ບໍ່ວ່າກັນເດີພີ່ນ້ອງເດີ ອັນນີ້ກໍໄດ້ເນາະ ຢ່າມາລາມາບ່າວຕູນນະ ບໍ່ ບ່າວຕູນໃຊ້ເດີພີ່ນ້ອງເອີຍເນາະ ລາວຂຶ້ນເອງລາວວ່າ ຊິລອງເບິ່ງລາວວ່າເນາະ. ໄປພີ່ນ້ອງ ລ່ຳລາແຫຼະ ຢູ່ດີມີແຮງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ ບ່າວຕູນລ່ຳລາແລ້ວ ສຳບາຍດີເດີ.